ທີ່ຂ້ອຍບອກວ່າ ຄົນໄທເປັນຄົນໃຈດີຫັ້ນເນາະ. ຄືຈະເວົ້າຈັ່ງໃດ ບາງຄົນກໍບອກວ່າຢ່າອວຍຫຼາຍ, ຂ້ອຍບໍ່ໄດ້ອວຍເດ້ທຸກຄົນ. ຄືໃນການສ້າງລາຍໄດ້ຈາກເຟສບຸກນີ້ ລົ້ມລຸກຄຸກຄານມາ ເພື່ອນ FC ໃນເພຈໃນເຟສ ບາງຄົນເພິ່ນ ຄືຄລິບບາງຄລິບກໍມັນອາດຈະບໍ່ໄດ້ມີສາລະ ຫຼືວ່າຄວາມໝາຍອີ່ຫຍັງກັບເພິ່ນເລີຍ, ແຕ່ວ່າເພິ່ນກໍຍັງຊ່ວຍແຊໃຫ້ ແລ້ວກໍຄອມເມັນໃຫ້ເນາະ. ອັນນັ້ນແຫຼະ ເປັນສິ່ງທີ່ວ່າມັນກະດັນຄລິບເຮົາໄປນຳເນາະທຸກຄົນ. ຄືສ້າງລາຍໄດ້ຈາກເຟສບຸກເນາະ ຕັ້ງແຕ່ຍັງບໍ່ທັນຜ່ານກະທຳງານຢູ່ຮ້ານອາຫານເນາະ ທີ່ຊ່ວຍກັນດັນມານຳກັນ ກະມີແຕ່ຄົນຝັ່ງໄທເນາະ ຄົນເປັນສ່ວນໃຫຍ່ ເປັນສ່ວນຫຼາຍທີ່ຄອມເມັນ ຊ່ວຍກັນໄລ້ແຊເນາະທຸກຄົນ ດັນກັນວ່າແລ້ວກະເນາະ. ນັ້ນແຫຼະ ກະເລີຍວ່າບໍ່ໄດ້ເປັນການອວຍຫັ້ນນະທຸກຄົນ. ບາງຢ່າງມັນເປັນຄວາມຈິງ ເຮົາກະຈັ່ງໃດ ໃຫ້ກຳລັງໃຈແບບຊົມເຊີຍເນາະທຸກຄົນເນາະ. ເຖິງເຮົາເຮັດອີ່ຫຍັງບໍ່ໄດ້ ໃຫ້ຢ່າງອື່ນບໍ່ໄດ້ ເຮົາກະໃຫ້ກຳລັງໃຈເນາະ ໃຫ້ກຳລັງໃຈກັນແລະກັນຫັ້ນນະ. ໄປເບິ່ງໂລດ ໃຕ້ຄອມເມັນຂອງຂ້ອຍ ແຕ່ລະໂພສ ແຕ່ລະຄລິບເນາະ ສ່ວນຫຼາຍກໍຈະມີແຕ່ຄົນໄທນັ້ນແຫຼະ. ຄົນໄທເປັນຄົນໃຈດີ ມີນ້ຳໃຈເນາະທຸກຄົນ.